ຕ່ຄ່ຳມືດພີ່ນ້ອງ. ລົດລາງຄືມາຫຼາຍແທ້ນີ້ນະ. ເຮັດຕຶກໆ ສູງໆ ສຽດຟ້າເລີຍທຸກຄົນ. ໄມ່ເຄີຍເຫັນເດ້ ຄັ້ງແລກຂອງສາວລາວເດີ ມາເຫັນແບບນີ້ພີ່ນ້ອງ. ລົດຫຼາຍແທ້ພີ່ນ້ອງເອີຍ. ຫົນທາງມີແຕ່ບັກໃຫຍ່ ບັກໃຫຍ່ພີ່ນ້ອງ. ເບິ່ງໆ ທາງນີ້ ທາງນີ້. ວ້າວ ໂອ້ໂຫ ຕຶກສູງສຽດຟ້າເລີຍພີ່ນ້ອງ. ຕື່ນຕາຕື່ນໃຈທີ່ສຸດໃນໂລກເລີຍ. ໂອ້ໂຫ ເມືອງສີວິໄລ ເມືອງໄທ ເມືອງສີວິໄລ. ໂອ້ໂຫ ຕື່ນຕາຕື່ນໃຈທີ່ສຸດເລີຍພີ່ນ້ອງ. ໂອ້ ຕຶກສູງ ຕື່ນເຕັ້ນທີ່ສຸດເລີຍພີ່ນ້ອງ. ໄມ່ເຄີຍເຫັນຕຶກສູງສຽດຟ້າປານນີ້. ໂອ້ໂຫ ສວຍງາມທີ່ສຸດ ກາງຄືນແຮງງາມ. ໂອ້ໂຫ ວ້າວ ຕຶກສວຍມາກທຸກຄົນ. ຍາມຄ່ຳຄືນແຮງງາມ. ວ້າວ ໄທແລນພີ່ນ້ອງ. ພະລາມ 7 ແຮງງາມບໍ່? ໂອ້ໂຫ ເມືອງໄທໃນຍາມຄ່ຳຄືນພີ່ນ້ອງ ມີແຕ່ແສງສະຫວ່າງ ງາມຕາດີພີ່ນ້ອງເອີຍ. ອັນນີ້ຄືຖ່າຍເອົາພາບບັນຍາກາດ ຂີ່ລົດຢູ່ທາງດ່ວນພີ່ນ້ອງ ຂີ່ລົດຢູ່ທາງດ່ວນ ກັບຈາກກິນຕິດມັນ. ງາມອີ່ຫຼີພີ່ນ້ອງ. ເບິ່ງນີ້ ຕຶກ ມີແຕ່ຕຶກຄອນໂດສູງໆ ຄອນໂດສູງໆ ສຽດຟ້າເລີຍພີ່ນ້ອງ. ກຳລັງເຫັນວິວກາງຄືນໃນເມືອງກຸງເມືອງໃຫຍ່ຢູ່ພະລາມ 9 ພີ່ນ້ອງ ແບບຕື່ນຕາຕື່ນໃຈເລີຍພີ່ນ້ອງເອີຍ ແບບຊາວລາວບໍ່ເຄີຍເຫັນຈັກເທື່ອພີ່ນ້ອງ. ອັນນີ້ບໍ່ໄດ້ ຄືຫຼາຍໆຄລິບເນາະ ສາວຜູ້ໄທບໍ່ໄດ້ເສແສງແກ້ງອີ່ຫຍັງເນາະ ແບບວ່າໄມ່ເຄີຍເຫັນຈິງໆ ພີ່ນ້ອງ. ຄັ້ງແລກໃນຊີວິດທີ່ໄດ້ເຫັນບັນຍາກາດແບບກາງຄືນຢູ່ພະລາມ 9 ພີ່ນ້ອງ. ໄດ້ເຫັນຢູ່ມຸມສູງເນາະ ຢູ່ທາງດ່ວນ ສວຍງາມຕາທີ່ສຸດ. ຄອນໂດ ຄອນໂດ ພີ່ນ້ອງ ຄອນໂດ. ໄຟແສງສີປະດັບເອງາມ. ຫຼູຫຼາທີ່ສຸດເລີຍເມືອງໄທ ເມືອງໄທ ເມືອງໄທ ສຸດຍອດ ອະລັງການ ສຸດຍອດໃນສາມໂລກເລີຍພີ່ນ້ອງ ໄມ່ເຄີຍເຫັນຈັກເທື່ອ. ເຄີຍເຫັນຕັ້ງແຕ່ ມາຕັ້ງແຕ່ຊ່ວງອາຍຸ 16 17 ພີ່ນ້ອງເອີຍ. ຕອນນີ້ 20 ກວ່າແລ້ວ 25 ແລ້ວພີ່ນ້ອງ. ມາບັດນີ້ເມືອງໄທຈະເລີນຮຸ່ງເຮືອງຫຼາຍພີ່ນ້ອງເອີຍ. ຕຶກສວຍງາມທີ່ສຸດເລີຍພີ່ນ້ອງ. ໂອ້ໂຫ ເຄີຍເຫັນແຕ່ທົ່ງໄຮ່ທົ່ງນາ ໄປມົນແຕ່ປ່າ ໄປມົນແຕ່ປ່າໜໍ່ໄມ້ພີ່ນ້ອງ. ໂອ້ໂຫ ເສັ້ນທາງກໍຫຼາຍໆ ພີ່ນ້ອງເອີຍ ເສັ້ນທາງດ່ວນ. ສະພານ ຮະ? ສະພານ ສະພານ ກະຖານ ເສັ້ນທາງ ເສັ້ນທາງຫຼາຍທີ່ສຸດເລີຍ ແບບທັງເສັ້ນທາງດາດຟ້າ ຖະໜົນດາດຟ້າ ແລ້ວກໍຖະໜົນບົນດິນ. ໂອ້ໂຫ ສຸດຍອດ. ເສັ້ນທາງນີ້ ຖະໜົນຫົນທາງນີ້ກໍບໍ່ນ້ອຍໜ້າເລີຍພີ່ນ້ອງ. ໄຊຍຸດເຫລອ? ວິໄຊຍຸດ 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 ນີ້ໆ ວິໄຊຍຸດນີ້ ວິໄຊຍຸດ ຕຶກວິໄຊຍຸດ ພີ່ນ້ອງ ອ່ານຖືກຢູ່ບໍ່ເນາະ? ອ່ານພາສາໄທບໍ່ຄ່ອຍເກັ່ງປານໃດເລີຍ. ວິໄຊຍຸດ ໂອ້ໂຫ ວິໄຊ ໃນຄ່ຳຄືນນີ້ແຮງງາມພີ່ນ້ອງ. ກຳລັງເຮັດແບບມຸມສູງໆ ຢູ່ທາງດ່ວນນີ້ພີ່ນ້ອງ ແບບແປກຕາ ແປກຕາຕື່ນໃຈອີ່ຫຼີອີ່ຫຼໍນະ ແບບຫິວນອນນີ້ກໍຕາຕັ້ງເລີຍພີ່ນ້ອງ. ອັນນີ້ວ່າຄວາມຈິງເລີຍນີ້. ພີ່ນ້ອງທີ່ຕິດຕາມຄລິບສາວຜູ້ໄທ ຕິດຕາມຮັບຊົມຄລິບສາວຜູ້ໄທຄືຊິເຫັນເນາະ ວ່າສາວຜູ້ໄທຢູ່ແຕ່ບ້ານນອກ ຢູ່ກັບທົ່ງໄຮ່ທົ່ງນາ ໄປນາແລ້ງນາປັງ ຕື່ນມາບໍ່ເຄີຍເຂົ້າໃນເມືອງ ບໍ່ເຄີຍເຫັນເມືອງສີວິໄລປານນີ້ພີ່ນ້ອງເອີຍ. ຢູ່ເມືອງລາວກໍມີຢູ່ຕຶກຫັ້ນ ຢູ່ພຸ້ນ ແຖວວຽງຈັນ ແຖວວຽງຈັນກໍຍັງແບບບໍ່ເຄີຍເຫັນລະນະພີ່ນ້ອງ ເຄີຍເຫັນແຕ່ທາງໂຊຊຽວ ຫຼືວ່າຢູ່ໃນຄລິບ ຢູ່ໃນທີວີ. ເໝືອນມຸດແຕ່ຈໍອອກມາຈິງໆເລີຍທຸກຄົນ ມາສຳຜັດບັນຍາກາດສວຍງາມຂອງເມືອງໄທ. ມຸມນີ້ແຮງງາມ. ໄຟແສງສີ ຊາວບ້ານນອກບໍ່ເຄີຍເຫັນໄຟແສງສີພີ່ນ້ອງເອີຍ. ບ້ານເພິ່ນເມືອງເພິ່ນແບບມີໄຟເຍືອງທາງແຕ່ລະບ່ອນເນາະ ບໍ່ວ່າຈະຢູ່ໃນເມືອງ ຫຼືວ່າຢູ່ເຂດຊົນນະບົດ ກໍມີໄຟເຍືອງທາງ ຕ່າງກັບບ້ານສາວຜູ້ໄທຫຼາຍເນາະ. ອັນນີ້ຄືແບບເຫັນແປກຕາ ແລ້ວກະແບບຈິດສຳນຶກຫັ້ນນະ ແບບບອກໃຫ້ພີ່ນ້ອງໄດ້ຮູ້ນຳເນາະວ່າ ເຮົາບໍ່ເຄີຍເຫັນແບບນີ້ເນາະ ພໍເຫັນແລ້ວເຮົາກໍຊິແບບຕື່ນນະພີ່ນ້ອງ ຕື່ນແລ້ວກໍແບບດີໃຈ ພູມໃຈ ທີ່ໄດ້ມາເຫັນ ມາຢູ່ໃນບ່ອນທີ່ສວຍງາມຂະໜາດນີ້. ເສັ້ນທາງສ່ຳເສັ້ນເຂົ້າປຸ້ນ ສ່ຳເສັ້ນເຂົ້າປຸ້ນ. ໂອ້ໂຫ ເຊິ່ງເສັ້ນທາງລົດໄຟ ເສັ້ນທາງຫຍັງ ຫຍັງຫຼາຍຢ່າງ. ສາວຜູ້ໄທມາເຫັນຕຶກສູງໆແບບນີ້ພີ່ນ້ອງເອີຍ ສາວຜູ້ໄທກໍແປກໃຈຢູ່ພີ່ນ້ອງວ່າ ປ້າ ຕຶກສູງໆຂະໜາດນີ້ ຫຼັງຈາກແຜ່ນດິນໄຫວ ບໍ່ເຫັນມີລອຍຮ້າວລອຍຫຍັງພີ່ນ້ອງ. ແບບຄົງຈະເປັນສີມືຂອງຄົນໄທເນາະ ທີ່ແບບທຳຕຶກ ຕຶກຫຼາຍໆຊັ້ນຕ່າງໆ ທີ່ແບບຍັງຄົງດີສະພາບເດີມ ຫຼັງຈາກແຜ່ນດິນໄຫວນີ້ພີ່ນ້ອງ ທີ່ບໍ່ມີການແຕກຮ້າວອີ່ຫຍັງພີ່ນ້ອງ. ສາວຜູ້ໄທກໍ ປ້າ ແບບຕະລຶງເລີຍພີ່ນ້ອງ ແບບນີ້ຕຶກສູງໆສຽດຟ້າແບບນີ້ນະ ຫຼັງຈາກແຜ່ນດິນໄຫວບໍ່ມີລອຍຮ້າວເລີຍເນາະ. ນີ້ລະພີ່ນ້ອງ ສີມືຄົນໄທ ບໍ່ວ່າຈະເຮັດຫຍັງ ເພິ່ນເຮັດຄັກ ເຮັດມີຄຸນນະພາບເດ້ພີ່ນ້ອງ. ອັນນີ້ບໍ່ແມ່ນຕັ້ງເວົ້າເດີພີ່ນ້ອງ ບໍ່ແມ່ນຕັ້ງຍ້ອງອີ່ຫຼີເດີ. ສ່ວນຕຶກທີ່ຖະຫຼົ່ມນັ້ນເປັນໂຄງການຂອງຈີນເນາະພີ່ນ້ອງເນາະ ກໍເລີຍບໍ່ມີມາດຕະຖານນະ ເລື່ອງໂຄງສ້າງເລື່ອງຫຍັງກະບໍ່ມີມາດຕະຖານເນາະພີ່ນ້ອງ ກໍເລີຍແບບທຳໃຫ້ຕຶກນັ້ນຖະຫຼົ່ມລົງມາເນາະພີ່ນ້ອງ ທຳໃຫ້ມີຄົນງານກໍ່ສ້າງເສຍຊີວິດຫຼາຍຄົນເນາະພີ່ນ້ອງ. ສາວຜູ້ໄທກະຂໍໄວ້ອາໄລ ແລ້ວກະຂໍສະແດງຄວາມເສຍໃຈນຳເດີ ຂໍໃຫ້ປອດໄພເບິດທຸກຄົນທຸກທ່ານ. ເລື່ອງແບບນີ້ເນາະ ໃຜໆກໍບໍ່ຢາກໃຫ້ເກີດຂຶ້ນເນາະ ແບບວ່າຖືກຍາດຕິພີ່ນ້ອງ ໃຜກໍບໍ່ຢາກໃຫ້ເກີດຄວາມສູນເສຍເນາະພີ່ນ້ອງ. ອັນນີ້ຄືເຂົ້າໃຈຫົວອົກຄົນທີ່ເປັນຍາດ ເປັນພໍ່ແມ່ ເປັນ ປັນພີ່ນ້ອງເນາະ. ເອົາ ສຳລັບຄລິບນີ້ ສາວຜູ້ໄທກໍຂໍຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ອັນນີ້ຄືຄວາມສວຍງາມອີກມຸມຂອງເມືອງໄທທີ່ສາວຜູ້ໄທໄດ້ເຫັນເນາະພີ່ນ້ອງ. ສຳລັບຄລິບນີ້ຂໍລາໄປກ່ອນ ຂໍກ່າວຄຳວ່າຂອບໃຈຫຼາຍໆ.